ເປັນຊົນເຜົ່າຫຍັງ? ເປັນຊົນເຜົ່າກະຕູເນາະ? ຊົນເຜົ່າກະຕູ. ອໍ ເພາະວ່າໄປເສຍເງິນ 2 ລ້ານ ໄປຊື້ອີ່ຫຍັງເກາະ ຜົວເພິ່ນ? ຢາ. ຢາ ເພິ່ນຂັງຢູ່ກອງເລົ້າເຂົ້າເນາະ. ນີ້ເປັນເລົ້າເຂົ້າ ເພິ່ນຂັງໄວ້ຢູ່ນີ້. ໂອ້ ອັນນີ້ຄົນໄດ໋ ນີ້ ທາງອອກທາງນັ້ນບໍ່? ສະບາຍດີ ສະບາຍດີ. ເພິ່ນຢູ່ໃນ ເພິ່ນ ອີ່ຫຍັງ ຄືວ່າເອົາໄວ້ລູກສາວຢູ່ຫັ້ນບໍ່? ເບິ່ງໄດ້ບໍ່? ໄດ້. ພາລູກໄປເບິ່ງໄປ. ພາລູກໄປເບິ່ງໄປ. ນີ້ມັນຮ້ອງໄຫ້. ເພິ່ນຮ້ອງໄຫ້ບໍ່? ສະບາຍດີພໍ່ເຖົ້າ. ສະບາຍດີບໍ່? ເປັນໄດ້ບໍ່ ນ້ຳຕາໄດ້ບໍ່? ໃໝ່ໆ ໄປຈັບບໍ່ມີ. ເປັນໄດ ແຂງແຮງບໍ່? ໂອ້ ພໍ່ເຖົ້າເພິ່ນ ເຮົາໄປແຕ່ລະເທື່ອນີ້ບໍ່ພາດນ້ຳຕາວທຸກຄົນເອີຍ ເນາະ. ມາຫຼິ້ນບ້ານເພິ່ນນີ້ ເພິ່ນມີນ້ຳຕາວ. ໂອ້ ຄືໄດ້ໄຟຄັກແທ້ ໄຟແສງສີ. ເອົາ ເປັນຫຍັງ ຫຼິ້ນ ເຈັບ ໄປຢາມມອງກໍບໍ່ຖືກ. ໂອ້ ໄປໃສ່ມອງບໍ່? ໄດ້ມອງປາບໍ່? ໂອ້ ໂອ້ ເພິ່ນລ້ຽງນົກຢູ່ນີ້ທຸກຄົນເອີຍ. ຫົກໂຕວະ? ໂອ້ ເພິ່ນໄດ້ອັນນີ້ນົກນີ້ ນົກກະຫຼຽວເນາະ. ໂອ້ຍ ໝູຫຼາດນີ້ ນົກເພິ່ນລ້ຽງ. ໂອ້ ບັນຍາກາດຄັກແທ້. ບ້ານເພິ່ນນີ້ເຮົາມາຄັ້ງທີສອງແລ້ວ ທີສາມແລ້ວທຸກຄົນ. ມາເບິ່ງວິຖີຊີວິດການເປັນຢູ່ຂອງຊົນເຜົ່າກະຕູເນາະ. ໂອ້ໂທ້ ສຸດຍອດເລີຍ. ບໍ່ພໍ່ ເປັນຫຍັງຄືຂັງປາເພິ່ນຢູ່ຫັ້ນ? ຫຍັງ? ເປັນຫຍັງຄືວ່າເອົາໄວ້ລູກສາວຢູ່ຫັ້ນບໍ່? ເບິ່ງໄດ້ບໍ່? ໄດ້. ພາລູກໄປເບິ່ງໄປ. ພາລູກໄປເບິ່ງໄປ. ນີ້ມັນຮ້ອງໄຫ້. ເພິ່ນຮ້ອງໄຫ້ບໍ່? ໂອ້ ໄປຕອນແລ້ວກໍ ໂອ້ຍ ມີ ເອົາ ເປັນຫຍັງເຮົາຄືຂັງເພິ່ນໄວ້ຢູ່ຫັ້ນ? ໄປປ່າໄປດົງ ໄປປ່າໄປດົງ. ເພິ່ນໄປປ່າໄປດົງ. ແລ້ວກໍເລີຍເອົາ ໄປອັດປະຢູ່ຫັ້ນ ກໍເລີຍປະລູກສາວຢູ່ນີ້. ເພິ່ນຍັງເປັນຜູ້ສາວບໍ່? ບໍ່ ຫຼືວ່າລາວມີຄອບຄົວແລ້ວທີ່ຜ່ານມາ? ລາວແລ້ວ ຄອບຄົວແລ້ວ. ອໍ ເພິ່ນມີຄອບຄົວແລ້ວ ກໍປະແລ້ວ. ຍັງປະຢູ່ໃນນີ້. ຢູ່ນີ້ຫວາ? ອາບໃນຫ້ອງ ຮະ. ມັນຢາກອາບ. ມືດແລ້ວ ເພິ່ນເລີຍ. ສະບາຍດີ ສະບາຍດີ ສະບາຍດີ. ເພິ່ນຢູ່ໃນ ຕອນເບັດດອກແລ້ວ ອາຣິ ອາລາ ເດ້ ລາວມີຜ້າຫົ່ມບໍ່? ມີ ມີຢູ່ຜ້າຫົ່ມ ຈັກວ່າບໍ່ຮູ້ນີ້ ບໍ່ໄດ້ ລາວປ້ອນເຂົ້າທາງໃດ? ຫຶ? ປ້ອນເຂົ້າ ເອົາແລ້ວ ມຶງນີ້ ນີ້ ຂໍອ້ອມໃນນີ້ເລີຍພຸ້ນ ນີ້ ເພິ່ນຢາກອອກທຸກຄົນເອີຍ. ໂອ້ ແຕ່ວ່າມືດເນາະ ເຮົາບໍ່ເຫັນນະ. ເປີດປະຕູອອກ ເນາະ ເພິ່ນຢາກອອກທຸກຄົນເອີຍ ແຕ່ວ່າພໍ່ເພິ່ນບໍ່ໃຫ້ອອກ. ພໍ່ເພິ່ນບໍ່ໃຫ້ອອກ. ລາວໜ້າຕາກໍງາມໆ ທຸກຄົນເອີຍ. ໂອ້ ເພິ່ນຂັງຢູ່ກອງເລົ້າເຂົ້າເນາະ. ນີ້ເປັນເລົ້າເຂົ້າ ເພິ່ນຂັງໄວ້ຢູ່ນີ້. ໂອ້ ອັນນີ້ຄົນໄດ໋ ນີ້ ທາງອອກທາງນັ້ນບໍ່? ເອົາ ພໍ່ເຖົ້າຊິເປີດອອກບໍ່? ພໍ່ເຖົ້າເພິ່ນຊິເປີດອອກບໍ່ຈັກ. ນີ້ ທາງນີ້ກະເຈົ້າ ພໍ່ເພິ່ນຕອກແໜ້ນກຶກເລີຍນີ້ເນາະ. ໂອ້ຍ ເຮັດຄືປານເຮັດສັດທຸກຄົນເອີຍ. ນີ້ ເພິ່ນເປີດແລ້ວ. ມັນອອກແລ້ວ. ອອກແລ້ວບໍ່ນີ້? ຈັກມື້ແຫຼະເພິ່ນຢູ່ນີ້? ສາມມື້. ສາມມື້. ໂອ້ ເພິ່ນຈ່ອຍເນາະ ເຂົາໄວ້ຢູ່ນີ້ສາມມື້ແລ້ວ ໄຂ່ອອກແລ້ວ. ນີ້ ເຮົາບໍ່ຮູ້ວ່າອາການເພິ່ນເປັນຫຍັງ. ມື້ກ່ອນເພິ່ນຄຸຍ ເຈັບຈ່ອຍ ເຈັບ ເຈັບຫົວ ເວລາເກີດ ເວລາເປັນສັກໂມງ ສາມມື້ ສີ່ມື້ ພໍດີເກີດອີກ ນີ້ກໍຢາກໄປປ່າໄປດົງ. ອາການຂອງເພິ່ນ ຍາມເປັນນີ້ເພິ່ນຢາກໄປປ່າໄປດົງ. ເພິ່ນໄປອີ່ຫຼີບໍ່ພໍ່ເຖົ້າ? ໄປ. ບັດເພິ່ນໄປແລ້ວບໍ່ກັບມາ? ບໍ່ ບໍ່ໄດ້ກັບ. ໄປເລີຍ. ຕ້ອງໄດ້ໄປຫາ. ອໍ ຢູ່ຕອນນັ້ນ ແລ້ວກໍເລີຍ ປີກາຍເຂົາໄປເບິ່ງຫັ້ນ ໄປນອນຢູ່ປ່າ. ແລ້ວກໍເລີຍພໍ່ເຖົ້າ ໝົດຊາວບ້ານໄປ ພໍ່ເຖົ້າຂັງໄວ້ຢູ່ນີ້ກ່ອນ. ໂອ້ ຢ້ານເປັນນີ້ເປັນນັ້ນເນາະ ນ້ຳຫ້ວຍຫຍັງ. ນີ້ ບ່ອນຢູ່ເພິ່ນ ຫຼາຍເດ້ ເນາະ ເພິ່ນຂັງ ເພິ່ນເປັນໜັກອີ່ຫຼີນີ້ຈັກມື້ແລ້ວ? ເປັນໜັກນີ້ ຄັນໜັກ ເວລາໜັກນີ້ກໍສີ່ຫ້າມື້. ສີ່ຫ້າມື້ແລ້ວ. ບໍ່ຮູ້ ບໍ່ຮີດນີ້ເພິ່ນ ພໍ່ແກ້ຮຽບຮ້ອຍແລ້ວບໍ່ຮີດ? ຮີດ ແກ້ແລ້ວ ເອົາ ດົນແລ້ວເຮົາແກ້. ຍັງບໍ່ດີເນາະ. ແລ້ວມັນເກີດນີ້ ເອົາ ຕາເວັນດັບ ເວລາຕາເວັນດັບບໍ່ໄດ້ເກີດ. ຕາເວັນອອກ ເດືອນອອກ ນີ້ເດືອນອອກ ຕອນນີ້ມັນເກີດຢູ່ນີ້. ໄປຫາໝໍດູແລ້ວຫຼືບໍ່? ໄປຫາແລ້ວ. ໄປຫາແລ້ວ. ຍັງໝໍດູກໍປົວບໍ່ໄດ້. ບໍ່ໄດ້. ມັນເປັນແບບອາການແບບ ເຮົາເອີ້ນວ່າພະຍາດອີ່ຫຍັງ? ອາການນີ້ ສັກໝູ ເວລາເກີດ ບ້າໝູ. ອໍ ເປັນບ້າໝູ. ບໍ່ແມ່ນພະຍາດບໍ່? ບໍ່ໄດ້ໄປໂຮງໝໍຫວາ? ບໍ່. ບໍ່ເຄີຍພາໄປໂຮງໝໍເລີຍ? ບໍ່. ຄືບໍ່ພາໄປໂຮງໝໍ? ພາໄປບ່ອນອັນໝໍດູແຫຼະ ໝໍດູກໍ ຂ້ອຍໄປສອງເທື່ອແລ້ວ ຢູ່ຫວຽດນາມໄປປົວ. ນີ້ກໍດີແລ້ວ ດີແລ້ວ. ໂອ້ ດີ ປີປາຍເກີດອີກ. ໂອ້ ແນວນັ້ນ. ເຄີຍພາໄປຫາໝໍດູຢູ່ຫວຽດນາມ ແຕ່ວ່າບໍ່ເຄີຍໄປຫາໂຮງໝໍຢູ່ເມືອງອີ່ຫຍັງບໍ່? ບໍ່ ໂຮງໝໍບໍ່ໄດ້. ຮະ? ປົວໄດ້ບໍ່ຢູ່ໂຮງໝໍ? ບໍ່. ອໍ ບ້າໝູເຂົາປົວບໍ່ໄດ້ເນາະ. ບໍ່ໄດ້. ເພິ່ນວ່າບ້າໝູ ແລ້ວເປັນສັກໝູ ກໍໃນນີ້ໄປ ແລ້ວຮູ້ ເທື່ອລະໜ້ອຍຮູ້. ຢູ່ໃສລູກຫຼານແມ່ນຜູ້ໃດ? ອັນນີ້ແຫຼະ. ຜູ້ນີ້ຫວາ? ສອງຄົນນີ້ຫວາ? ສອງຄົນນຳພໍ່. ເພິ່ນມີລູກ ຜູ້ນີ້ເນາະ ລູກຫຼານເນາະ. ເພິ່ນມີລູກ ທຸກຄົນເອີຍ. ກໍເປັນອ້າຍ ໄປນຳພໍ່. ອໍ ສະແດງວ່າເພິ່ນມີລູກສາມຄົນແລ້ວເນາະ. ເພິ່ນເຄີຍມີຜົວ ແຕ່ຜົວເຂົາປະແຕ່ເຫິງແລ້ວບໍ່? ຕອນນີ້ 2 ປີແລ້ວ. ເຂົາຫ່າງກັນ 2 ປີແລ້ວ. ຍັງໃນນີ້ແຫຼະ ບໍ່ປະ. ອັນນີ້ວ່າເອົາໄປປົວ ໄປເບິ່ງຢູ່ນີ້ກໍດີ ຜົວມັນປະ ເນາະ. ຜົວເພິ່ນ ເຂົາຫ່າງກັນ ແລ້ວກໍຢ່າຮ້າງກັນແລ້ວທຸກຄົນ 2 ປີແລ້ວ. ພໍດີເຂົາມີລູກນຳກັນສາມຄົນ ສອງຄົນຢູ່ນຳຜົວລາວ ອີກຄົນໜຶ່ງຢູ່ນຳລາວຢູ່ນີ້. ເຂົາໄວ້ຢູ່ນີ້. ໂອ້ ຫາກໍໄວ້ໄດ້. ນີ້ກໍເສຍແລ້ວ ກໍຊື້ຢານີ້ເອົາ ຕອນເອົາອອກ ເຮົາເຂົ້ານຳລູກ ກໍຊື້ນີ້ ຫາກໍໄດ້ສາມມື້ບໍ່ ຄ້າງໄວ້ຢູ່ນີ້? ໂອ້ ເພິ່ນຄ້າງໄວ້ຢູ່ນີ້ໄດ້ສາມມື້ບໍ່? ອີຫຍັງ ເພາະວ່າໄປເສຍເງິນ 2 ລ້ານ ໄປຊື້ອີຫຍັງເກາະ ຜົວເພິ່ນ? ຢາ. ຢາພື້ນເມືອງ. ໂອ້ ເບິດ 2 ລ້ານແລ້ວ. ເສຍເງິນຕັ້ງ 2 ລ້ານຍັງບໍ່ດີ. ຜູ້ທຸກຄົນຢາ ບາງເທື່ອດີ ມັນກໍກິນແລ້ວ. ເພາະວ່າເພິ່ນຊິເຂົ້າອີກ. ເຂົາຊິເຂົ້າອີກ. ຣຳແນ່ ມັນຊຳລະແທ້ເຈົ້າ. ເພິ່ນຊິໄປອາບນ້ຳບໍ່? ເຈົ້າເຄື່ອງ ດຽວລ້າງກະຕາ. ສະບາຍດີປ້າ. ເວົ້າໄດ້ບໍ່? ເວົ້າລາວໄດ້ບໍ່ປ້າ? ເວົ້າລາວ ເວົ້າລາວໄດ້ບໍ່? ຄືມື້ນີ້ຊັກ ຈະໄປນອນຢູ່ເຮືອນ. ແຕ່ກີ້ເຮົາມາແຕ່ກີ້ຄືແບບປົກກະຕິຢູ່ ແລ້ວມາເທື່ອນີ້ຄືວ່າເປັນແນວນີ້ທຸກຄົນ. ຈື່ຊື່ເຮົາຢູ່ບໍ່ປ້າ? ຈະຈື່ຊື່ເຮົາບໍ່? ບໍ່ຈື່. ຈື່ລາວບໍ່? ຈື່. ຈື່ລາວບໍ່? ຈຳອະ. ຮະ? ຈື່ ກະຈື່ ບໍ່ຈື່ແລ້ວ ເພິ່ນບໍ່ຈື່ແລ້ວ. ຖືວ່າອາການຂອງເພິ່ນນີ້ແບບ 2 ປີແລ້ວ ດົນ ແບບອາການ. ອາການໂຕນີ້ໂຕມັນໜັກນີ້ກໍໄດ້ 10 ປີ. 10 ປີແລ້ວ ໜັກແບບນີ້. ໜັກ. ອໍ 10 ປີ ແຕ່ວ່າຄັ້ງຢູ່ໃນນີ້ຫາກະຄັ້ງ ຫາກະເຄີຍຄັ້ງເທື່ອນີ້. ຄັ້ງນີ້ໃໝ່ໆ ເຄີຍຄັ້ງ ແຕ່ກີ້ເຂົາບໍ່ໄດ້ຄັ້ງ. ແຕ່ກີ້ບໍ່ໄດ້ຄັ້ງ. ໂອ້ ກີ້ບໍ່ໄດ້ໄປ. ໂອ້ ແຕ່ກີ້ເພິ່ນບໍ່ໄດ້ໄປ. ເກີດກໍບໍ່ໄປ. ຢູ່ເຮືອນ. ຖ້າວ່າໜັກອີ່ຫຼີລໍຈັກໜ້ອຍ ໜັກອີ່ຫຼີກໍຢາກໄປ. ໂອ້ ແຕ່ວ່າຕອນນີ້ເພິ່ນບໍ່ໄປແລ້ວເດ້ຕອນນີ້ນະ. ໄປນຳລົດອີກຕອນນີ້ ເນາະ ເພິ່ນບໍ່ໄປແລ້ວເດ້ຕອນນີ້. ນີ້ເພິ່ນຊິໄປອາບນ້ຳແລ້ວນີ້ ເພິ່ນກຽມໄປອາບນ້ຳແລ້ວ. ພ້ອມຮັບເຊັນ. ເດ້ ບໍ່ປ້າ ເຈົ້າຊື່ຫຍັງເກາະ? ຮະ? ເຈົ້າຊື່ຫຍັງເກາະ? ເຈົ້າບໍ່ຮູ້ຊື່ບໍ່? ຊື່ເຮົາເຈົ້າຈື່ບໍ່? ບໍ່ຈື່. ເຈົ້າຊິອາບນ້ຳບໍ່? ເພິ່ນວ່າບໍ່ຮູ້ຊື່ແລ້ວ. ບໍ່ປ້າ ຕອນນີ້ເຈົ້າຮູ້ສຶກແນວໃດ? ເຈັບຫົວບໍ່? ຮະ? ເຈັບຫົວ. ເຮົາທຸກຄົນ ຕອນນີ້ເຮົາປິ່ນກ້ອງໜ້າ ເພາະວ່າທຸກຄົນ ຫຼາຍຄົນບອກວ່າ ເຮົາປິ່ນກ້ອງໜ້ານີ້ ຖ້າຄົນແບບນີ້ເຂົາຊິເບິ່ງເນາະ ນະ. ບັດນີ້ເຮົາປິ່ນກ້ອງໜ້າ ນີ້ເຫັນໜ້າຕົວເອງແລ້ວເດ້. ບໍ່ ຕອນນີ້ຮູ້ສຶກແນວໃດບໍ່? ເຈັບຫົວບໍ່? ແມ່ນບໍ່ປ້າ? ອໍ ຈັກມື້ແລ້ວເຈົ້າຮູ້ສຶກເຈັບຫົວແຮງບໍ່? ຮະ? ຫຼາຍມື້ແລ້ວ. ເຈົ້າຮູ້ສຶກແນວໃດ ເພິ່ນຄື ຮະ? ຮະ? ບໍ່ຮູ້. ເຈັບດັງ. ເອົາ ປະມານນີ້ເລີຍທຸກຄົນ ໄປອາບເລີຍແຫຼະ. ປ້າເພິ່ນຊິໄປອາບນ້ຳ ເພິ່ນວ່າຊິໄປອາບນ້ຳ. ເອົາ ລົງອາບເລີຍແຫຼະປ້າເອີຍ. ເຈົ້າຢ່າໄປ ເຈົ້າຢ່າເຂົ້າປ່າ ຢ່າເຂົ້າດົງໃດ໋ ເຂົ້າປ່າເຂົ້າດົງ ເຂົາກັກຂັງອີກ ເຂົາວ່າ ພໍ່ເຈົ້າຊິກັກອີກໃດ໋. ເຈົ້າມັກປູນເລາະປ່າເລາະດົງ ເຂົາກໍເກັບໄປອີກແຫຼະເຈົ້ານະ. ໃຕ້ຕົ້ນເພິ່ນ ແຕ່ເພິ່ນມີລູກໄດ໋ ລູກເພິ່ນຍັງນ້ອຍເນາະທຸກຄົນເນາະ. ສະອາຊິນໂກບໍ່ໄດ້ຫ້າມ. ນີ້ເພິ່ນຊິກຽມໄປອາບນ້ຳ. ແມ່ກໍໄດ້ຊິນໂກສະອາຍ. ອີຫຍັງແມ່ເຈົ້າເວົ້າລະ? ອີຫຍັງແມ່ເຈົ້າເວົ້າອີຫຍັງ? ຮະ? ເພິ່ນເວົ້າຫຍັງ? ບໍ່ຮູ້. ເອົາແຫຼະ ເອົາ ເພິ່ນວ່າຊິອາບນ້ຳຢູ່ຫັ້ນ. ຍັງຊິຖາມພໍ່ອີກ. ອອກມານີ້ດູພໍ່. ໂດຍ. ເຂົາບໍ່ອອກ ບໍ່ ນີ້ແຫຼະ ເອົາປະສານງານອອກ. ລູກຂ້ອຍນີ້ກໍຈະເຂົ້າ. ບໍ່ ອັນ ຄືຊິບໍ່ໄດ້ຂັງແລ້ວບໍ່ເພິ່ນບັດນີ້? ເວລາມັນຖອຍແລ້ວ ເອົາຄະແນນ ບໍ່ຂັງ. ບໍ່ຂັງ. ເວລາໜັກກໍຂັງ. ຖ້າບໍ່ຂັງແລ້ວ ກາງຄືນກໍຄົງບໍ່ ຖ້າບໍ່ຂັງແລ້ວເປັນຫຍັງ? ເຂົາບໍ່ຂັງ ໄປ ໄປເນາະ. ໄປຕາມທາງນີ້ ຄັນເບິ່ງລົດກໍໄປນຳລົດ. ໂອ້ຍ ໂຕນີ້ ອັນຕະລາຍ ໂຕນັ້ນເນາະ ເຂົາຈະຂັງ ເພາະວ່ານີ້ເສັ້ນທາງ ໄປ ອັນນີ້ໄປເມືອງເນາະ ເມືອງກະລຶມເນາະ. ກໍໄປເມືອງກະລຶມ ກໍໄປເມືອງນີ້ກໍ ອັນນີ້ດັກຈຶງ. ເປັນຊົນເຜົ່າຫຍັງ? ເປັນຊົນເຜົ່າກະຕູເນາະ. ຊົນເຜົ່າກະຕູ. ອໍ ຊິເຮັດຈັ່ງໃດເດ? ນີ້ກໍຂ້ອຍທຶນຮອນຄອນຄຳ ຢາກ ບາງຄົນບໍ່ເອົາໄປຊື້ຢາໂຕອອນລາຍໂຕນັ້ນອີກ. ຊື້ອອນລາຍ ເງິນ ບໍ່ມີ. ຊື້ຢາອອນລາຍ. ຢາແບບໃດ? ຢາແບບ ປົວເພິ່ນໃຫ້ມັນດີ ປົວບາໝູ. ໂຕນັ້ນ ໂຕນີ້ກໍຊື້ແລ້ວ. ໂອ້ຍ. ມັນກໍເຈົ້າຂອງຢາບອກເອົາເດືອນປາຍຈະວ່າລະງັບ ນີ້ກໍບໍ່ລະງັບ. ບໍ່ລະງັບ. ເຄີຍຊື້ແລ້ວ? ຮະ? ເຄີຍຊື້ແລ້ວ ເພິ່ນວ່າແນວໃດ? ເພິ່ນບອກເອົາໄປປົວບ່ອນອື່ນ ຊື້ຢາເພິ່ນຕອນນັ້ນດີ. ບັດນີ້ຂ້ອຍຊື້ຕົວນີ້ກໍບໍ່ດີ. ບໍ່ດີ. ບໍ່ດີ. ອໍ ເອົາຜູ້ອື່ນກໍດີ ເພິ່ນເວົ້າ ເພິ່ນເຈົ້າຂອງຢາເວົ້າ. ໂອ້ ນີ້ຂ້ອຍອີກຊື້. ໃຫ້ເງິນຄຳບໍ່ມີ ເງິນຄຳມີແນວດຽວກໍໝົດແຫຼະ. ກໍເສຍສ່ຳນີ້ແຫຼະ. ນັ້ນແຫຼະ ນຳຂ້ອຍອອກ. ຖ້າຫາວິທີປົວກໍປົວໄວ້ແລ້ວ ເພາະວ່າປະແນວນີ້ອາການ ລູກສາວກໍດົນໄດ້ 10 ປີແລ້ວ. 10 ປີແລ້ວ ກໍພໍໄດ້ໄປຫາໝໍກໍໄປຫາ ສຸດຄວາມສາມາດເພິ່ນແຫຼະ ເຮົາຕ້ອງປົວ ເພາະວ່າຍາມມັນເປັນ ເອົາປະເລີຍ. ແຕ່ວ່າເຄີຍໄດ້ຍິນຫຼາຍຄົນກໍ ຊິແທມເອົາລັງແດງກໍ ເປັນແບບນີ້ເນາະ. ເຮົາກໍບໍ່ຮູ້ວິທີຈະແກ້ທຸກຄົນເນາະ. ອັນນີ້ອີກຄົນທີ່ເຮົາໄດ້ພົບພໍ້ ໂອ້ ລູກພົບມາຫຼາຍຄົນແບບນີ້ ທີ່ອາການແບບວ່າເພິ່ນ ແລະ ລູກກໍເຄີຍເອົາລົງຢູທູບ ແລະ ເຄີຍຖາມຫຼາຍໆຄົນວ່າວິທີຈະແກ້ແນວໃດ. ລູກທີສາມ ລູກທີສາມນີ້ເກີດໜັກ. ລາວມີລູກຄູ່ທີສາມແລ້ວໜັກເລີຍ. ຢ້ານມັນເປັນແບບມີອາການບາງສິ່ງບາງຢ່າງບໍ່ຈັກເນາະ. ບໍ່ຈັກ. ຖ້າໄປດູແລ້ວ ມາດູ ໄປຫາໝໍດູແລ້ວ ບໍ່ຈຳ ເອົາ ບໍ່ເປັນຫຍັງ. ຫຼາຍຄົນແນະນຳວ່າ ເລື່ອງຮີດທ້ອງບໍ່ເປັນຫຍັງ. ທາງຮີດທ້ອງ ຮີດຄອງເພິ່ນວ່າບໍ່ຜິດ. ບໍ່ຜິດ. ບັດນີ້ຫຼາຍຄົນບອກວ່າໃຫ້ໄປປົວຢູ່ໄທ ບາງທີຢູ່ໄທກໍປົວໄດ້. ຈັກແລ້ວ ຕອນນັ້ນທຶນຮອນບໍ່ມີນີ້. ແຕ່ວ່າໄປປົວຢູ່ໄທນີ້ ມັນຕ້ອງມີພາສປອດໃດ໋. ເຮັດພາສປອດ ມັນຕ້ອງມີສຳມະໂນ ບັດປະຈຳໂຕ. ມີບັດປະຈຳໂຕແລ້ວເຮັດອັນພາສປອດ ມີພາສປອດຈຶ່ງຂ້າມໄປປົວຢູ່ໄທໄດ້. ບາງທີອາການແບບນີ້ຢູ່ໄທນີ້ກໍປົວໄດ້ຢູ່ໄທ. ພໍເຖົ້ານີ້ ໂອ້ຍ ທຶນກໍບໍ່ມີ. ບໍ່ມີເງິນຊິໄປປົວ ກໍເລີຍປະແບບນີ້ເລີຍ. ມີແຕ່ເບິ່ງໃນນີ້ແຫຼະ. ເບິ່ງໃນນີ້ ເອົ້າ ເບິ່ງໃນນີ້ກໍບໍ່ດີໃດ໋. ກໍບໍ່ດີແຫຼະເນາະ ບໍ່ມີທຶນ. ໂອ້ ບໍ່ມີທຶນໄປປົວ. ແບບເປັນແບບ ເຂົາເອີ້ນແບບຜີບ້າໝູບໍ່? ອໍ ບ້າໝູ ຫຼືວ່າຜີຫັ້ນແຫຼະເນາະ ມັນຢູ່. ໂອ້ ຄົນຜີສິງນີ້ລູກ ບ້າໝູ. ເຮົາເຄີຍເຫັນຫຼາຍໆ ເຂົາຊິ ໂອ້ ປະຢູ່ກອງຕະຫຼາງ ກອງຕະຫຼາງເຂົ້ານີ້ກໍບໍ່ເປັນຫຍັງເນາະ. ອັນນີ້ເປັນສາງເກັບເຂົ້າ. ເຮືອນອີ່ພໍ່ຢູ່ນີ້ເນາະ ຢູ່ລຸ່ມຫັ້ນເນາະ. ເນາະທຸກຄົນ ເຮືອນພໍ່ເພິ່ນຢູ່ລຸ່ມພຸ້ນ. ຕອນນີ້ກໍເຮືອນພໍ່ ແຕ່ກີ້ຍັງຂາຍເຄື່ອງ ນີ້ກໍບໍ່ມີ ຢູ່ ມີເຄື່ອງ. ນີ້ເພິ່ນອາບນ້ຳແລ້ວ ເລີ່ມດີແລ້ວເນາະ. ແມ່ຫອມແມ່ ປິ່ນແພແນ່ ເຕີມມື້ອື່ນອະນາໄມ ເຈົ້າໂຫ ເອົາທຸກເທື່ອ. ເພາະວ່າ FC ຂອງລູກ ລູກເອົາລົງຄົນແບບນີ້ ເຂົາວ່າມີແຕ່ໄປປົວຢູ່ໄທ ຫຼາຍໆ ເຂົາແນະນຳໃຫ້ໄປປົວຢູ່ໄທ. ຢູ່ໄທນີ້ຮັບຮອງວ່າເຂົາປົວດີ ແຕ່ວ່າເຮົາບໍ່ມີເງິນ. ແມ່ນແຫຼະ ຄືລູກໄດ້ຖ່າຍຫຼາຍຄົນ ມີແຕ່ FC ໄທບອກວ່າ ເອົານ້ອງເຂົາໄປປົວຢູ່ໄທ. ແລະມີຜູ້ຍິງຄົນໜຶ່ງຄືກັນ ທີ່ລູກໄປປົວເອົາປີຫຍັງ ປີ 2005 ບໍ່ໄດ້ນະ ໝໍດູຢູ່ຫັ້ນ ຢູ່ຫວຽດນາມ. ໂອ້ ບັດນີ້ກໍດີແລ້ວ ປີປາຍ. ໂອ້ ບັດນີ້ເກີດອີກ ເກີດອີກ ເປັນອີກ. ກໍຄືມັນດີແລ້ວ. ຂ້ອຍເສຍເອົາຊີ້ນກັບໝູກັບແບ້ມາ ເນາະ. ບັດນີ້ ຂ້ອຍຄິດມັນດີແລ້ວ ເນາະ. ຖ້າມັນເປັນນີ້ປະມານຈັກມື້ມັນຈຶ່ງເປັນອີກ? ອັນນີ້ ອ່າຮະ 10 ມື້. 10 ມື້ເປັນເທື່ອໜຶ່ງ. ໂອ້ 10 ມື້ເປັນເທື່ອໜຶ່ງ ບາງທີກໍເປັນຄືພໍ່ເວົ້າແຫຼະ ມີແຕ່ເພິ່ນຊິໄປປ່າໃນນັ້ນເນາະ. ເຮັດຈັ່ງໃດກໍໄດ້ ອັນນີ້ຊິມືດແລ້ວເດ້ທຸກຄົນ. ບັນຍາກາດບໍ່ໄດ້ແລ້ວ. ບໍ່ມີໃຜເຮັດວຽກງານ. ຄົນເວລາສະບາຍນີ້ ໂອ້ຍ ເຮັດວຽກຄົນດຸ. ໂອ້ ເພິ່ນເປັນຄົນດຸ ເປັນຄົນຂະຫຍັນ ແມ່ນແຫຼະ. ລູກເຄີຍເຫັນແຕ່ກີ້ເພິ່ນ ລຳບາກ ເພິ່ນເດ້ ພໍ່ແມ່. ບັດນີ້ຢູ່ນຳກັນນີ້ຍັງຈັກຄົນທີ່ຢູ່ເຮືອນພໍ່? ຢູ່ນີ້ ນີ້ແຫຼະ ຫົກ ຫົກຄົນ ເຈັດ ເຈັດຄົນ. ກັບນີ້ຫຼານເຂົາ ລູກເຂົາ. ໂອ້ ເຈັດຄົນກັບເດັກນ້ອຍ. ຜູ້ໃຫຍ່ຈັກຄົນ? ຜູ້ໃຫຍ່ ແມ່ນ ຜູ້ໃຫຍ່ກໍຫົກ ຫົກຄົນ. ໂອ້ ມີລູກຊາຍບໍ່? ລູກຊາຍຜູ້ໜຶ່ງ. ລູກຊາຍຜູ້ໜຶ່ງ. ເອົາເມຍແລ້ວ? ເອົາເມຍແລ້ວ. ໂອ້ ຢູ່ໃສ? ມື້ນີ້ໄປກວດຢູ່ເມືອງແຫຼະ ຫຼານເຫຼັ້ນ ໄປກວດ. ເພິ່ນໄປກວດໃຜ? ໄປກວດ ຫຼານ. ອໍ ເພິ່ນໄປກວດລູກລາວເອງ. ຢູ່ເມືອງ. ເອື້ອຍຂອງຜູ້ນັ້ນບໍ່ ຫຼືເອື້ອຍ ອ້າຍຂອງຜູ້ນັ້ນບໍ່ ຫຼືວ່ານ້ອງລາວ? ເທົ່ານີ້ ເອື້ອຍ ເອື້ອຍ ຜູ້ນີ້ໂຕລູກຊາຍຂອງນ້ອງ. ໂອ້ ນ້ອງເນາະ ຄືນ້ອງຊາຍຂອງເອື້ອຍຜູ້ນີ້ນະ ຜູ້ທີ່ເປັນບ້າໝູ. ນ້ອງ ລູກຊາຍ. ເພິ່ນໄປກວດຢູ່ເມືອງ ສະແດງວ່າພໍ່ນີ້ມີລູກຈັກຄົນພໍ່? ລູກເຈົ້າ ຫົກ. ຫົກຄົນ. ຜູ້ຊາຍຜູ້ໜຶ່ງ. ເອົາຜົວນີ້ຫ້າ ຫ້າ ສີ່ ສີ່ຄົນ. ພໍດີລູກໂຕຫຼ້າຫັ້ນຍັງບໍ່ເອົາຜົວ ຫັ້ນຢູ່ປາກຊ່ອງ. ນີ້ກະປີປາຍແລ້ວ ບໍ່ໄດ້ຢູ່ ບໍ່ໄດ້ເມືອຢາມ. ແນວນັ້ນເນາະ. ນ້ອງເພິ່ນ ນ້ອງຜູ້ນີ້. ໂອ້ ເພິ່ນມີລູກຫົກຄົນ ແຕ່ຜູ້ໜຶ່ງເອົາ ຜູ້ໜຶ່ງເປັນຜູ້ຊາຍ ແຕ່ສ້າງຄອບຄົວມາຢູ່ນີ້ແລ້ວ ກາຍນັ້ນກໍສ້າງຄອບຄົວໄປຢູ່ບ່ອນອື່ນໝົດເນາະ. ຍັງແຕ່ປ້າຜູ້ນີ້. ເອົາ ທຸກຄົນເອີຍ ຂໍຂອບອົກຂອບໃຈທຸກຄົນທີ່ໄດ້ມາເບິ່ງ ແລະ ຮັບຊົມເນາະ. ແລະກະອາການຂອງແຕ່ລະຄົນກໍບໍ່ຄືກັນເນາະ. ອັນນີ້ກໍເຮົາຈະໄດ້ພົບເຫັນ ອັນນ່າ ພໍ່ເພິ່ນວ່າບ້າໝູ ຍາມຊິເປັນໜັກນີ້ ຈຳເປັນຕ້ອງໄດ້ໃສ່ຢູ່ກ່ອງຕາລ່າງເຮົາເຂົ້າທຸກຄົນ ເພິ່ນຊິເຮັດ ຖ້າວ່າ ເວລາເກີດ ໄຂ້ແນ່ແບບນີ້ ເດືອນດັບ ບໍ່ໄດ້ເກີດ ເພິ່ນປ່ອຍເນາະ. ເດືອນແຈ້ງ ເດືອນອອກ. ເວລາໄຂ້ແນ່ແບບນີ້ນີ້ ເພິ່ນຊິປ່ອຍນີ້ ວ່າເພິ່ນ ແຕ່ວ່າຍາມໜັກ. ເອົ້າ ເພິ່ນນອນຢູ່ນີ້ບໍ່? ເຮືອນຢູ່ນີ້. ອັນນີ້ມີຄົນຢູ່ບໍ່ຢູ່ນີ້? ໂອ້ ເອົາ ຢູ່ນີ້ມີເຮືອນ ມີຄົນຢູ່ ເຮືອນລູກ. ນີ້ ອໍ ເຮືອນພໍ່ເຖົ້າ ສະແດງວ່າເຮືອນເຂົາເຈົ້າຢູ່ນີ້. ນີ້ ໂຕນີ້ຄືໄຄແນ່ແລ້ວເນາະ. ເພິ່ນມີສະຕິໄຄແນ່ຈັກໜ່ອຍ. ບັດຍາມເພິ່ນຊິເປັນນີ້ກະເຂົ້າປ່າເຂົ້າດົງ ຈຳເປັນພໍ່ເພິ່ນໄດ້ຂັງໄວ້ນະ. ຂໍຂອບອົກຂອບໃຈທຸກຄົນທີ່ໄດ້ເປັນກຳລັງໃຈ. ໂອ້ ຈ່ອຍເນາະ ປ້າເພິ່ນ ແຕ່ກີ້ເພິ່ນຕຸ້ຍໆ ທຸກຄົນ. ເອົ້າ ຜູ້ໃດມີວິທີ ຫຼືວ່າແນະນຳແບບ ໂດຍທີ່ວ່າບໍ່ຕ້ອງໄປໄກນະ ມາປົວໄດ້ຫັ້ນນະ ໂດຍທີ່ບໍ່ຕ້ອງໄປປົວບ່ອນອື່ນວ່າຊັ້ນຊະ ມີວິທີແນວໃດກໍແນະນຳໄດ້ທຸກຄົນເອີຍ. ຂອບອົກຂອບໃຈທຸກຄົນຫຼາຍໆເດີ.